ຄຸນນະທຳຕົກຕ່ຳ. ຄົນສະຫຼາດເຂົາຊິບໍ່ເອົາເຂົ້າໄປເຮັດວຽກ, ເຂົາບໍ່ຢາກໃຫ້ໄດ້, ເຂົາບໍ່ຢາກໃຫ້ເປັນ. ຄົນລາວກໍຄືຮູ້ ຄືນ້ອງຕະນະພອນຮູ້ແຫຼະ, ເຈັບເປັນຊິລົ້ມຊິຕາຍຕ້ອງຂ້າມນ້ຳຂອງໄປ. ແຕ່ກ່ອນຄົນລາວບໍ່ໄດ້ຂ້າມຂອງໄປໃດ. ເຈັບເປັນຕ້ອງໄປໃສ? ໄປໂຮງໝໍສະຫວັນນະເຂດ, ໄປໂຮງໝໍວຽງຈັນ, ຈົບ. ຜ່າຕັດກໍເກັ່ງຢູ່ລາວແຕ່ກ່ອນ. ດັອກເຕີຮຽນຈົບຈາກນອກ. ຕອນນີ້ລາວຍິ່ງເປີດສິດການລົງທຶນ ກຸ່ມທຶນໄທ AMATA Group ລົງທຶນທີ່ນາໝໍ້ ແລະ ກຸ່ມທຶນຫວຽດນາມ, ທຶນຈີນ ໃຫ້ສິດທາງພາສີແຖວລາວເໜືອ, ງານກໍ່ສ້າງຫຼາຍ ເຂົາເອົາໄປເບິດແຫຼະ, ຍັງລົດອັນນັ້ນໃຫ້ເຂົາອີກ, ລົດແລກແຈກແຖມວ່າຊັ້ນໄປ. ລົດພາສີໃຫ້ເຂົາອີກ. ກໍຝີມືດີຫັ້ນແຫຼ້ວ ຈົນວ່າຄົນພາກອີສານຂ້າມໄປປົວຢູ່ພຸ້ນ. ຂະໜາດນີ້ລຸງຈົບພະຍາບານຊື່ໆນະ, ມາເມືອງໄທນີ້ ໄປຄລີນິກນີ້ ໄປສີດຢາ ໄປຫຍັງໃຫ້ເຂົາ ໄປຮັກສາເຂົານີ້ ເຂົາຍັງ ໂອ້ ລຸງໄປຊ່ອຍໝໍສະຫວັດຢູ່ນະຄອນພະນົມ ເປັນນ້າເດ້ ເພິ່ນເປັນດັອກເຕີ ສວ ສະຫວັດນັ້ນ ເປັນນ້າຂອງລຸງເດ້ ໄປນະ ໄປຊ່ອຍເພິ່ນ. ເພິ່ນເຮັດຄລີນິກອະນາຖາຢູ່ທາດ ໄປຮັກສາ ໄປສີດຢູກສີດຢາ ໄປແຈກຢາໃຫ້ເຂົາເຈົ້າ. ເຂົາເຈົ້າວ່າ ໝໍມາແຕ່ໃສ? ມາຈາກປະເທດລາວ. ໂອ້ຍ ຢາກມາສັກຢານຳທຸກມື້ທຸກມື້ບາດນີ້. ນັ້ນ ເອົາຝີມືດີ ມັນເປັນແບບນັ້ນ. ເພິ່ນເປັນຫົວໜ້າໂຮງພະຍາບານນະຄອນພະນົມນະ ໝໍສະຫວັດນະ. ຫຼັງຈາກນັ້ນແລ້ວກໍອອກຈາກໝໍແລ້ວກໍເປັນນັກການເມືອງ ເປັນ ສວ. ນີ້ ນາຍສອນໄຊຈົບຫຍັງວ່າຊັ້ນ? ຈົບຂັບລົດຖັງ ເປັນຄົນຂັບລົດຖັງຢູ່ໂອເດຊາວ່າຊັ້ນ ປະເທດຢູເຄຣນ. ຊິມາປົກຄອງຫຍັງແຫຼະ ມາເປັນນາຍົກວ່າຊັ້ນ. ປະສົບການເລື່ອງຈິດໃຈເດ້ ຢາກໃຫ້ປະເທດປ່ຽນແທ້ບໍ່? ຢາກໃຫ້ຈະເລີນແທ້ບໍ່? ຢາກໃຫ້ກ້າວໜ້າແທ້ບໍ່? ຢາກໃຫ້ມີຄວາມຍຸຕິທຳແທ້ບໍ່? ຢາກໃຫ້ລາວລວມລາວແທ້ບໍ່? ໄດ້ຍິນຂ່າວວ່າຕອນນີ້ອອກກົດໝາຍວ່າຊັ້ນ ຮັບຮູ້ຄົນລາວຢູ່ຕ່າງປະເທດວ່າຊັ້ນ ລາວຄືກັນ ດີ. ແຕ່ກັບຄືນມາແລ້ວມາຢູ່ພາຍໃຕ້ອຳນາດຜະເດັດການ ເຈົ້າໃຜຢາກມາລະ? ເຈົ້າຮັບຮູ້ກໍຈິງ ເຈົ້າຮັບຮູ້ວ່າເປັນລາວ. ຂ້າພະເຈົ້າກໍເຫັນເພິ່ນໂຄສະນາຊວນເຊື່ອດຽວນີ້. ລາວພວກຜິດກົດໝາຍຢູ່ໃນອາເມລິກາສົ່ງກັບໄປສອງຄົນ ໂຄສະນາ ເອີຍ ໄປຢູ່ໃນຄ້າຍທະຫານຈະເລີນດີ. ຖາມວ່າອີກຈັກເດືອນຕໍ່ໄປ ບັກນັ້ນຊິໃຫ້ເຮັດການຫຍັງ ຊິຫາກິນຫຍັງ? ຕອນນີ້ມັນວ່າດີຢູ່ ເພາະມັນໄດ້ເງິນກັບເມືອເດ້. ຂ້າພະເຈົ້າເຫັນໂຄສະນາດອກ ຄົນນັ້ນໜ້າປະມານອາຍຸ 40 ປີ. 40 ປີເປັນຫຍັງບໍ່ຖືກຕ້ອງ? ຂ້າພະເຈົ້າວ່າມັນບໍ່ແມ່ນອົບພະຍົບ. ຄັນອົບພະຍົບຊິໄດ້ກັບບໍ່? ຮັບຮູ້ຕົວອາເມລິກາສົ່ງກັບວ່າຊັ້ນ ແລ້ວກໍບອກ ໂອ້ຍ ສະບາຍວ່າຊັ້ນ ເພິ່ນເວົ້າ ເພິ່ນອອກຂ່າວມາ. ຂ້າພະເຈົ້າເຂົ້າໄປເບິ່ງໃນນັ້ນ ເພິ່ນວ່າສະບາຍ ມີສອງຄົນ. ການລະຄອນໄປວັນໆ ແມ່ນບໍ່ລະ? ມັນສະບາຍໄດ້ຈັ່ງໃດ? ຫຼັງຈາກນັ້ນເດືອນສອງເດືອນໄປແລ້ວ ມັນຊິສະບາຍແທ້ບໍ່? ເດ້ ໄປເບິ່ງເດ້ພີ່ນ້ອງ ຕິດຕາມເບິ່ງຊີວິດຂອງໝໍນີ້ເບິ່ງເດີ. ມັນກັບຈາກອາເມລິການີ້ ເບິ່ງຄົນໜ້າໜຸ່ມໆນີ້ ຂ້າພະເຈົ້າວ່າມັນມາແຕ່ລາວ. ມາແຕ່ລາວ ມາບໍ່ໄດ້ເປັນອົບພະຍົບບໍ? ຄັນມາອົບພະຍົບ ເປັນຫຍັງຈັ່ງໄດ້ກັບ? ສະບາຍຕອນມີເງິນບໍ? ອີກຈັກ 2 ເດືອນຕໍ່ໄປ ຄືຊິບໍ່ມີເງິນແລ້ວ ກໍຊິສະບາຍອີກບໍລະ? ພາກລັດຊິມາແຈກໃຫ້ບໍ? ໄກ່ໃໝ່ໄດ້ກິນເຂົ້າສານເພິ່ນແລ້ວວ່າສະບາຍແມ່ນບໍ່? ນະ ມັນອອກໂຄສະນາວ່າສະບາຍວ່າຊັ້ນ. ຄັນສະບາຍກໍສົ່ງກັບເບິດພວກໃດນັ້ນ 4,000 ກວ່າຄົນບໍ ຊິສົ່ງກັບ. ຊິໃຫ້ລາວນອກນີ້ຫຼອກພວກນີ້ວ່າ ໂອ້ຍ ເມືອເມືອງລາວດີສະບາຍຫັ້ນນະ ຄືຊິເປັນແບບນັ້ນຕາເບິ່ງ. ບໍ່ແມ່ນຄົນເຂົາສົ່ງໄປອາເມລິກາແຕ່ກ່ອນບໍ? ນັ້ນອາດຊິເປັນຈັ່ງຊັ້ນແຫຼະ ມັນສົ່ງໄປແລ້ວ ບາດນີ້ອາເມລິກາເຂົາກວດ ເຂົາກໍສົ່ງກັບ. ມັນມາແຊກແຊງ ມາໂຄສະນາຫັ້ນແຫຼະ ສົງໄສເປັນແນວນັ້ນ. ຖ້າແມ່ນຄົນລາວທີ່ອົບພະຍົບຕໍ່ຕ້ານການເມືອງມັນນີ້ນະ ມັນຊິອ້າປາກວ່າສະບາຍແບບນັ້ນບໍ່ລະ? ພວກທ່ານຄິດແນວໃດຕາມໄດ້ເຫັນແລ້ວນະ? ເຫັນໜ້າຢູ່ບໍ່? ຂ້າພະເຈົ້າຄົນເບິ່ງຄົນອາຍຸ 40 ດຽວນີ້ປະເທດແຕກບ້ານແຕກເມືອງ ແຕກມາໄດ້ 50 ປີແລ້ວ. ຄົນພວກນີ້ນະ ຖ້າວ່າມາໃຫຍ່ໃນອາເມລິການີ້ ມັນຈະບໍ່ເປັນຈັ່ງຊັ້ນເດ້. ຖ້າມານຳພໍ່ນຳແມ່ແລ້ວມາໃຫຍ່ໃນອາເມລິກາ ເປັນຫຍັງຈຶ່ງຖືກສົ່ງກັບ? ຕັ້ງຄຳຖາມເບິ່ງດູ ເປັນຫຍັງຈຶ່ງຖືກສົ່ງກັບ? ຄົນສອງຄົນນີ້ມີຜູ້ໃດຮູ້ປະຫວັດບໍ່? ພີ່ນ້ອງໃນອາເມລິກາແຈ້ງມາເບິ່ງດູ ສອງຄົນນີ້ຜູ້ໃດຮູ້ປະຫວັດບໍ່? ໄຫ້ຍ້ອຍໆບໍ? ບັກອັງເຕີນມັນຕົວະເອົາຄົນລາວໄປຮຽນໂຊວຽດ. ແມ່ນ ກະມັນຍ້ອງຄູ່ມື້ນີ້ແຫຼະ ມັນເວົ້າອັນໃດກໍດີເບິດ. ຢູເຄຣນຈັ່ງຊັ້ນ ຢູເຄຣນຈັ່ງຊີ້. ບັດຕອນຣັດເຊຍຖືກໄຟໄໝ້ ຖືກໄຟໄໝ້ ປີລົດຕາຍ ປີລົດຕູ້ 60 ຕາຍ ປີລົດຕູ້ 59 ຕາຍນີ້ນະ ບັກອັງເຕີນໄດ້ເວົ້າບໍ່? ແລ້ວອາວຸດ ສາງອາວຸດຖືກໄໝ້ ບໍ່ສາງນ້ຳມັນໄໝ້ ອຶກກະທຶກນຶກນອງໄດ໋ນີ້ນະ ບັກອັງເຕີນໄດ້ເວົ້າບໍ່? ມັນບໍ່ເວົ້າຈັກດີ້. ມີໂຮງໝໍສອງແຫ່ງຢູ່ໄທ ອຸດອນ ແລະ ກຸງເທບ ເປີດຮັບ Medical Care ຄົນລາວທີ່ຢູ່ໄທ ກິນບຳນານຢູ່ໄທ. ອໍ ທ່ານເຄຊີວ່າ They commitment a crime ອາເມລິກາ misdemeanor ໂອ້ they commit ແປວ່າເຮັດຄະດີ ເຮັດຄະດີແມ່ນບໍ່? ຕິດຄະດີແມ່ນບໍ່? ຕິດຄະດີແລ້ວບໍ່ມີສັນຊາດບໍ່ ຫຼືວ່າແນວໃດ? ຈະບອກແດ່ເດີວ່າຄົນພວກນີ້ນັ້ນ ມັນໂຄສະນາ ຫຼືວ່າເປັນເລື່ອງໃດ ຫຼືວ່າເປັນຄົນທີ່ສົ່ງມາສ້າງເລື່ອງໃນອາເມລິກາແລ້ວ ຫຼືວ່າເປັນຄົນໜີອົບພະຍົບ ໜີໄພ ໜີລົ້ມຕາຍມາແທ້ໆ. ແຕ່ເບິ່ງການໂຄສະນານີ້ ເບິ່ງເພິ່ນອອກມາເວົ້າຫັ້ນນະ ສະບາຍຈັ່ງຊັ້ນ ສະບາຍຈັ່ງຊີ້ນະ. ບາ ບັດຄົນຢູ່ປະເທດລາວ ເພິ່ນຄືບໍ່ສະບາຍ ບັດໝໍນີ້ເມືອແຕ່ອາເມລິກາຄືວ່າສະບາຍຫັ້ນນະ. ຍັງກະແປກຢູ່ເດີພີ່ນ້ອງເດີ. ກໍໄມ່ຮູ້ວ່າເຂົາມາວີຊາຫຼືມີອະໄລ ຖ້າພວກມາວີຊາ ກະຊິແມ່ນແບບດຽວກັບອັນນາງອັນນັ້ນຢູ່ອົດສະຕາລີຫັ້ນບໍ? ນາງໄພວັນຫັ້ນບໍ? ຊິເປັນແບບນັ້ນບໍ? If you commit a crime in America, Trump administration can withdraw your green card. ຄັນ green card ນີ້ຖອນແທ້ໆ. ຫຼາຍຄົນທີ່ລຸງເຄີຍເວົ້າແລ້ວວ່າ ໄປເອົາເດີສັນຊາດຫັ້ນນະ ເຄີຍໄດ້ບອກຕັ້ງແຕ່ 10 ປີຄືນຫຼັງ. ມື້ໜຶ່ງນະ ເຈົ້າບ້າຢູ່ໃນອາເມລິກາ ເຈົ້າຄິດວ່າເຈົ້າບໍ່ຫ່ວງໃຜ ບໍ່ແຄໃຜ ແຕ່ເຈົ້າບໍ່ໄດ້ ຄົນລາວຢູ່ອາເມລິກາມີຫຼາຍຄົນເດີ ທີ່ບໍ່ໄດ້ສົນໃຈ. ດຽວນີ້ໄປຈ້າງເຂົາ ໄປຈ້າງທະນາຍຄວາມຢາກໄດ້ສັນຊາດ ດຽວນີ້ອຶກກະທຶກນຶກນອງ ຕາມຂ້າພະເຈົ້າໄດ້ຍິນ. ເນື່ອງບອກວ່າເຂົາຫຼິ້ນລະຄອນລຸງ ຊິແມ່ນ. ອຶກກະທຶກນຶກນອງ ເພິ່ນຢາກໄດ້ສັນຊາດບາດນີ້ ແຕ່ຄາວນັ້ນນະບໍ່ສົນ. ເດັກນ້ອຍນະ ທຳມະດາສັນຊາດມັນງ່າຍ ໄປເສັງເອົານະ ເຫັນບໍ່ລະ? ພໍ່ແມ່ກໍບອກລູກວ່າ ເປັນຫຍັງຈະໜີມາ? ໜີໄພຄອມມິວນິດ. ພໍ່ແມ່ກໍມາຈັ່ງຊັ້ນເດ້ ເວົ້າຄວາມຈິງມັນກໍໄດ້ລະ ເຂົາຊິໃຫ້ ບໍ່ເປັນຫຍັງນະ. ເຫັນບໍ່? ເດັກນ້ອຍມັນໄດ້ໂອໂຕມາຕິກນຳພໍ່ນຳແມ່ ຄັນພໍ່ແມ່ໄດ້. ຂ້າພະເຈົ້ານີ້ໄປເສັງເອົາສັນຊາດ ເຂົາກໍຖາມຂ້າພະເຈົ້າສອງສາມຄຳ ລູກກໍຕອບເບິດ. ເດັກນ້ອຍມັນຢາກຕອບເດ້ ຢາກຕອບແທນຂ້າພະເຈົ້າ ມັນຮູ້ຈັກເດ້ ມັນກໍຕອບ ເຂົາກໍໃຫ້ ໄດ້ສັນຊາດເບິດ. ເຫັນບໍ່ລະ? ແຕ່ວ່າພວກເພິ່ນຕອນນີ້ນະ ພວກທີ່ບໍ່ເອົາສັນຊາດຕອນນີ້ຄືຊິເສຍໃຈແລ້ວ. ຖ້າເກີດມີຄະດີເລັກໆນ້ອຍໆ ເຂົາເອົາເລື່ອງຫັ້ນນະ ເຂົາສົ່ງກັບຫັ້ນນະ ຊິຍາກໃດ໋ ເມືອງລາວກໍໄດ້. ກັບຄືນໄປດິນດອນຕອນຫຍ້າເຂົາກໍເອົາໄປເບິດແລ້ວ ພີ່ນ້ອງຂາຍເບິດແລ້ວ ຊິໄປທຳມາຫາກິນຫຍັງລະ? ເຈົ້າເຄີຍຢູ່ສິດເສລີໃນຕ່າງປະເທດ ເຈົ້າເຄີຍສະດວກສະບາຍ ເຫັນບໍ່ລະ? 50 ໂດລາແຕ່ກີ້ ດຽວນີ້ 1,200 ໂດລາ. ຮຽນເອົາແຕ່ 1990 ງ່າຍ. ລຸງບໍ່ໄດ້ເສຍຈັກກີບໄປເອົາສັນຊາດ. ເຂົາເຮັດໜັງສືມາແລ້ວກໍຟິວຟອມຕາມນັ້ນ ແລ້ວກໍໄປສຳພາດເອົາ ບໍ່ໄດ້ເສຍ. ດຽວນີ້ໃສ່ແຫ້ງແມ່ນບໍ່ ມາມ່າ? ພໍເຈີຖ້ຳ ພໍເຈີຖ້ຳເຮັດງານແລ້ວເຂົາເລີຍ ເຂົາເຮັດງານເຂົາເລີຍລາວນອກບາງຄົນ. ມັນກໍຄືລະລຸງເວົ້າແລ້ວ ມື້ໜຶ່ງເຂົາບໍ່ມັກເຈົ້າ ລຸງເວົ້າເດີ. ມີໝູ່ຂອງລຸງນີ້ຖຽງ ໂອ້ຍ ສົນໃຈຫຍັງສັນຊາດ ສະບາຍ ເພິ່ນເວົ້າ. ໃນອາເມລິກາໄດ້ໝູ່ຖຽງໄດ້. ຂ້າພະເຈົ້າເວົ້າວ່າມື້ໜຶ່ງ ຖ້າຄົນອາເມລິກາເຂົາບໍ່ມັກເຮົາຫັ້ນນະ ເຂົາສາມາດຫາເລື່ອງເຮົາໄດ້ໃດ໋ ມັນບໍ່ແມ່ນປະເທດເຮົາໃດ໋. ໂອ້ຍ ບໍ່ມີດອກ ບໍ່ມີດອກ ເພິ່ນວ່າ ເພິ່ນຖຽງຂ້າພະເຈົ້ານະ ເປັນໄປບໍ່ໄດ້. ແລະ ທຸກມື້ນີ້ມັນແມ່ນຄວາມຂ້າພະເຈົ້າເບິດ ທີ່ຂ້າພະເຈົ້າເດົາໄວ້ນະ ວ່າມັນຕ້ອງເກີດອັນໃດອັນໜຶ່ງ. Lao people in America have refugee status, but Trump policy is against the US Constitution. ອາດຊິແມ່ນ. ແຕ່ແນວໃດກໍຕາມ ຖ້າວ່າເຈົ້າໄດ້ສັນຊາດແລ້ວນະ ສານກໍປົກປ້ອງເຈົ້າ. ແຕ່ເຂົາໃຫ້ໂອກາດເຈົ້າແລ້ວ ເຈົ້າມາ ເຈົ້າບໍ່ເອົາສັນຊາດນັ້ນ ລັດຖະທຳມະນູນ ຫຼື ອີ່ຫຍັງກໍຕາມ ຫຼື ສານອີ່ຫຍັງກໍປົກປ້ອງເຈົ້າຍາກແຫຼະ ປົກປ້ອງເຈົ້າຍາກແຫຼະ ເພື່ອຊິແລ່ນເອົາເຈົ້າກັບມາຈາກລາວອີກ ເພື່ອລູກເຕົ້າຊິໄປຕໍ່ສູ້ເອົາເຈົ້າກັບຄືນມາ. ເຈົ້າມີຄອບມີຄົວ ມີເຮືອນມີຊານ ມີລົດມີລາງຢູ່ພີ້ແລ້ວ ເຂົາສົ່ງເຈົ້າກັບໄປ ແລະ ເພື່ອຈະສູ້ຕໍ່ເອົາເຈົ້າມານະ ບໍ່ແມ່ນງ່າຍເດ້. ພວກທີ່ສົ່ງກັບມີແຕ່ຄະດີຕິດຕົວທັງນັ້ນ. ຊິແມ່ນຕາມນ້ອງຈັນທະວີເວົ້າເດີ. ພວກມີຄະດີ ພວກມີ ເພິ່ນໂລເລຫັ້ນແຫຼະ ຄັນຊິວ່າລະ. ຢູ່ໃສກໍຫາກິນ ມັນບໍ່ຕາຍດອກ. ແມ່ນ ມັນບໍ່ຕາຍ ແຕ່ເຈົ້າຊິໄປຫາກິນຫຍັງລະ? ຂະໜາດຄົນຢູ່ເມືອງລາວກໍຍັງຫາກິນຍາກແລ້ວ. ເຈົ້າເມືອແຕ່ເມືອງນອກ ເຈົ້າເຄີຍຢູ່ພີ້ສະດວກສະບາຍ ເຈົ້າເມືອບ່ອນນັ້ນ ເຈົ້າຊິຫາກິນແບບໃດຫວາ? ເຈົ້າຊິໄປຕີນຖີບປາກກັດຢູ່ບ່ອນໃດຫວາ? ດິນກໍພີ່ນ້ອງເອົາໄປເບິດແລ້ວ ເຂົາຂາຍເບິດແລ້ວ. ລະບອບການປົກຄອງກໍເປັນແບບນີ້ ມັນຊິຢູ່ແບບໃດ? ນີ້ ມັນບໍ່ງ່າຍປານນັ້ນເດ້. ຄັນແມ່ນຄືໝູ່ຂ້າພະເຈົ້ານີ້ ເມືອນີ້ ມີເງິນກິນ ມີບຳນານກິນ ຫ້ວຍ ເປັນເສດຖີແລ້ວຢູ່ເມືອງລາວ. ຢູ່ທາງທ່ຽວ ຢູ່ທາງໄປແຫຼະ ເງິນກໍໄດ້ເຂົ້າທຸກມື້ທຸກວັນ. ພໍ່ແມ່ເສັງເອົາສັນຊາດໄດ້ ເດັກຕ່ຳກວ່າອາຍຸ 17 ປີ ໄດ້ໂອໂຕມາຕິກ ໄດ້ອັດຕະໂນມັດເລີຍນຳພໍ່ແມ່. ແມ່ນ. ມັນບໍ່ມີອິດສະຫຼະພາບ ມັນຊິຫາກິນແບບໃດ? ຮັບຈ້າງແບກກ້ວຍໃຫ້ຈີນຕິ? ກະຊິແມ່ນແນວນັ້ນແຫຼ້ວ. ຄົນລາວບໍ່ຖິ້ມກັນດອກ. ໂອ້ຍ ຈະໄປເວົ້າ ຂ້ອຍບໍ່ເຊື່ອອັນນີ້ນະ ລິງນ້ອຍ ຂ້ອຍບໍ່ເຊື່ອ.